ກາບທັກທາຍສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງອາເຕ້ຍ. ສຳລັບຕອນແລງວັນນີ້ ຂ້ອຍກະຂຶ້ນໄຮ່ນະ ກະຄືໄຮ່ທີ່ໃກ້ບ້ານ ເພາະວ່າມື້ວານມື້ຊືນນີ້ເຮົາກັບແຕ່ບ້ານເກີດ ເຮົາມາຊ່ວຍແມ່ ຫຼືວ່າອ້າຍ ຊ່ວຍສັກເຂົ້າໄຮ່ ເພາະວ່າເຂົາເຈົ້ານີ້ຍັງບໍ່ທັນສັກ ຂອງເຮົາແລ້ວ ເຮົາກະເລີຍໄປຊ່ວຍພວກເພິ່ນ ແຕ່ເຮົາສັກແລ້ວເຮົາກະກັບມາ. ແຕ່ມື້ນີ້ນີ້ເຮົາຂຶ້ນໄປເບິ່ງພືດຜັກທີ່ໄຮ່ເກົ່າຂອງເຮົາເນາະ ເພາະວ່າດົນແລ້ວເຮົາບໍ່ໄດ້ຂຶ້ນໄຮ່ 10 ປາຍກວ່າວັນແລ້ວ ແລະຊິເອົາໄກ່ນີ້ເຂົ້າລົກ. ກ່ອນເຮົາຊິເອົາໄກ່ເຂົ້າລົກນີ້ ເຮົາຕ້ອງລ້ຽງກ່ອນ ແລະຊິມາເບິ່ງພືດຜັກທີ່ເຮົາປູກໄວ້ຢູ່ເທິງໄຮ່ ກະມີການປ່ຽນແປງຫຼາຍ ເພາະວ່າເຮົານີ້ບໍ່ໄດ້ຂຶ້ນມາເບິ່ງແລ້ວ ແລະເຮົາຊິເກັບພືດຜັກ ແລະມາທຳອາຫານການກິນ. ແລະກ່ອນເຮົາຊິເກັບພືດຜັກນີ້ ເຮົາຢາກຂອບອົກຂອບໃຈເນາະ FC ໝົດສູ່ຄູ່ສູ່ຄົນ ທີ່ຄອຍຕາມຫາ ຄອຍຄອມເມັນ ຄອຍເປັນຫ່ວງເປັນໃຍ ແລະເຮົາບໍ່ໄດ້ເຮັດຄລິບດົນແລ້ວ ກໍເນື່ອງຈາກວ່າເຮົານີ້ບໍ່ມີເວລານະ ເຮົາໄປເຮັດວຽກງານອື່ນ ຫຼືວ່າໄປນຳເບົາຫຍັບ ເຮົາກໍເລີຍບໍ່ໄດ້ຖ່າຍຄລິບຊ່ອງຂອງເຮົາ. ແຕ່ຕໍ່ໄປນີ້ເຮົາຊິເຮັດ ຖ້າວ່າມື້ໃດມີເວລາວ່າງ ເຮົາກໍຖ່າຍໄປ. ເຮົາລົງຄລິບນີ້ບໍ່ປົກກະຕິ 2 ມື້ ຫຼືວ່າ 3 ມື້ເຮົາໄດ້ລົງເທື່ອໜຶ່ງ ຖ້າວ່າເຮົາໄດ້ຖ່າຍຄລິບ ແລະຖ້າວ່າເຮົາບໍ່ເຈັບບໍ່ໄຂ້ນີ້ ເຮົາຊິເຮັດອີກ. ແລະໂອເຄທຸກຄົນ ມີແຕ່ຕິດຕາມເບິ່ງຕິດຕາມຊົມນຳເຮົາແບບຍາວໆເລີຍ. ເຮົາເອົາໝາກແກ່ນໝາກໝີ່ເນາະ ມາຫວ່ານໃສ່. ບາດມັນປົ່ງຂຶ້ນມາສູງນີ້ ເຮົາຊິເອົາໄປປູກບ່ອນອື່ນອີກ. ສາລີທີ່ເຮົາປູກໄວ້ກະສູງຂຶ້ນເນາະ, ຕອນເຮົາຍັງຢູ່ນີ້ນີ້ຍັງບໍ່ທັນສູງສ່ຳນີ້. ບາດເຮົາເມືອນອນບ້ານແມ່ 10 ປາຍກວ່າວັນ ກະເຮົາມາເບິ່ງມື້ນີ້ນີ້ສູງສ່ຳນີ້ແລ້ວ. ມີການປ່ຽນແປງຫຼາຍ ພືດຜັກທີ່ເຮົາປູກໄວ້. ມະລະທີ່ບ່າວຫຍັບເພິ່ນປູກກະໝາກຂອງມັນກະຫຼາຍ ກະມາດູຮາກ ຕຶງເປີ ບາລີ ເຮົາຂຸດມັນນີ້ ເຮົາຊິໄປລ້ຽງໝູກັບເປັດ. ມັນນີ້ມັນທີ່ເຮົາປູກໄວ້ດົນແລ້ວນະ ມັນເນົ່າ.ມັນໂຕເນົ່ານີ້ເຮົາຕັດໃຫ້ປາກັບຫອຍກິນ. ໝູນີ້ບ່າວຫຍັບເພິ່ນຊື້ນີ້ສາມໂຕ ແຕ່ວ່າໂຕໜຶ່ງນີ້ມັນຕາຍແລ້ວ ຍັງສອງໂຕ ແຕ່ສອງໂຕນີ້ກະເຮົາບໍ່ຮູ້ວ່າມັນຊິລອດຫຼືບໍ່ ເພາະວ່າຍັງມັນກິນນົມແມ່. ຮຳທີ່ເຮົາເກືອໄວ້ໃນໝໍ້ນີ້ມັນກິນໝົດແລ້ວ ແຕ່ຕອນແລງວັນນີ້ນີ້ບໍ່ມີຮຳນີ້ ເຮົາເອົາມັນມາເກືອ ແຕ່ບໍ່ຮູ້ວ່າມັນຊິກິນຫຼືບໍ່ ສົງໄສວ່າມັນຢ້ານ ເຮົານັ່ງເບິ່ງນີ້ມັນກໍບໍ່ກິນຄືກັນ. ຫຼັງຈາກເຮົາລ້ຽງຢູ່ນອກແລ້ວນີ້ ເຮົາຊິເອົາເຂົ້ານີ້ໄປເກືອຢູ່ໃນລົກ ເພື່ອໃຫ້ສະບາຍມັນເຂົ້າ. ມັນເຂົ້າລົກໝົດແລ້ວເນາະ ເຮົາຊິອັດແບບນີ້. ເຮົາເກັບພືດຜັກກະແລ້ວ ເຮົາເກືອເປັດເກືອໄກ່ກະສຳເລັດ ເຮົາໄດ້ອັດ ເພາະວ່າມັນເຂົ້າລົກແລ້ວ ມີແຕ່ເຮົາຊິຍ່າງກັບບ້ານ. ແຕ່ສຳລັບຄລິບນີ້ກະໜ້າຊິຈົບລົງຢູ່ນີ້ເລີຍ. ຕ້ອງຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ, ຖ້າຖືກໃຈກໍຢ່າລືມຝາກກົດແຊ ເພື່ອມີກຳລັງໃຈຂ້ອຍໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ. ບາຍບາຍ, ເຈີກັນໃນຄລິບຕໍ່ໄປ.